ທົ່າທີ່ເຮົາສັງເກດໃນຊ່ວງທີ່ຜ່ານມາ, ລົດໄຟລາວຈີນຖືວ່ານຳຄວາມຈະເລີນມາໃຫ້ ສປປ ລາວ ກໍວ່າໄດ້, ບໍ່ວ່າຈະເປັນເລື່ອງການຜັກດັນເສດຖະກິດຂອງລາວ ແລ້ວກໍສົ່ງເສີມການທ່ອງທ່ຽວ ຫຼືວ່າສົ່ງເສີມການຄ້າຕ່າງໆ, ເຮັດໃຫ້ເສດຖະກິດລາວມີຄວາມເຂັ້ມແຂງ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ເຮົາກໍຈະມາເວົ້າເຖິງລົດໄຟລາວຈີນ. ເພາະວ່າລົດໄຟລາວຈີນນີ້ຖືວ່າເປັນຂະບວນທີ່ນຳຄວາມຈະເລີນມາໃຫ້ ສປປ ລາວ ກໍວ່າໄດ້. ເພາະວ່າເທົ່າທີ່ເຮົາສັງເກດເບິ່ງໃນຊ່ວງທີ່ຜ່ານມາ, ຫຼັງຈາກມີລົດໄຟລາວຈີນ, ລົດໄຟລາວຈີນກໍສາມາດກະຕຸ້ນເສດຖະກິດຂອງລາວໃຫ້ດີຂຶ້ນ, ບໍ່ວ່າຈະເປັນເລື່ອງຂອງກະຕຸ້ນການທ່ອງທ່ຽວ, ກະຕຸ້ນການຄ້າລະຫວ່າງປະເທດເນາະ. ເພາະວ່າການຄ້າລະຫວ່າງປະເທດນີ້ ຫຼັງຈາກມີລົດໄຟລາວຈີນກໍຖືວ່າເພີ່ມຂຶ້ນແບບກ້າວກະໂດດ ແລະ ການທ່ອງທ່ຽວກໍຄືກັນເນາະ, ການທ່ອງທ່ຽວຂອງລາວກໍຖືວ່າຄຶກຄື້ນ ຫຼັງຈາກມີລົດໄຟລາວຈີນ, ບໍ່ວ່າຈະເປັນນັກທ່ອງທ່ຽວຈາກຈີນ, ຈາກໄທເນາະ ທີ່ວ່າໄດ້ມາໃຊ້ບໍລິການລົດໄຟລາວຈີນຂອງເຮົາ. ແລະ ຖ້າຫາກວ່າເຮົາເວົ້າເຖິງການຄ້າທີ່ເພີ່ມຂຶ້ນແລ້ວ, ຫຼາຍຄົນກໍຕັ້ງຄຳຖາມວ່າ ສິນຄ້າທີ່ສົ່ງອອກໄປ, ດຸນການຄ້າທີ່ໄດ້ມາ ເປັນສິນຄ້າຂອງຄົນລາວຫຼືບໍ່ ແລະ ງົບປະມານທີ່ເຂົ້າມາເປັນຂອງລາວຫຼືບໍ່ ຫຼືວ່າເປັນຂອງນັກລົງທຶນຕ່າງຊາດເນາະ. ອັນນີ້ຫຼາຍໆຄົນຕັ້ງຄຳຖາມກ່ຽວກັບດຸນການຄ້າ ທີ່ວ່າລາວເກີນດຸນການຄ້າຕໍ່ເນື່ອງ, ວ່າຈະເປັນໃນເດືອນມີນາ, ເມສາ ຫຼືວ່າພຶດສະພາ ທີ່ວ່າລາວໄດ້ເກີນດຸນການຄ້າ. ແຕ່ວ່າຫຼາຍຄົນກໍຕັ້ງຂໍ້ສົງໄສຢ່າງທີ່ເຮົາໄດ້ກ່າວໄປຂ້າງຕົ້ນວ່າ ສິນຄ້າທີ່ສົ່ງໄປເປັນຂອງຄົນລາວຫຼືບໍ່, ຢ່າງເຊັ່ນສິນຄ້າກະສິກຳຕ່າງໆເນາະ, ບໍ່ວ່າຈະເປັນເລື່ອງຂອງພືດຜັກທີ່ວ່າໄດ້ສົ່ງອອກໄປ ຫຼືວ່າໝາກໄມ້ຕ່າງໆ. ເທົ່າທີ່ເຮົາສັງເກດເບິ່ງແລ້ວ, ໝາກໄມ້ສ່ວນໜຶ່ງກໍອາດຈະເປັນຂອງຄົນລາວ, ແຕ່ວ່າສ່ວນໜຶ່ງກໍອາດຈະເປັນຂອງຄົນຈີນ. ຢ່າງເຊັ່ນໝາກມ່ວງນີ້ເນາະ, ໝາກມ່ວງນີ້ໜ້າຈະເປັນຂອງຄົນລາວຊະສ່ວນໃຫຍ່, ແຕ່ວ່າໝາກກ້ວຍເນາະ, ກ້ວຍນີ້ ເທົ່າທີ່ເຮົາເບິ່ງນີ້ ສວນກ້ວຍທີ່ວ່າຈີນເຂົ້າມາສຳປະທານນີ້ ຖືວ່າມີຢ່າງຫຼວງຫຼາຍ, ບໍ່ວ່າຈະເປັນໃນພາກເໜືອ, ຢ່າງເຊັ່ນໃນນະຄອນຫຼວງວຽງຈັນເອງກໍມີ. ນະຄອນຫຼວງວຽງຈັນນີ້ຢູ່ໃກ້ກັບເຮືອນຂ້າພະເຈົ້າ ກໍມີສວນກ້ວຍທີ່ວ່າຈີນເຂົ້າມາສຳປະທານເນາະ. ອັນນີ້ຄືວ່າສ່ວນຫຼາຍຈະເປັນສິນຄ້າຂອງຈີນວ່າຈັ່ງຊີ້ຊະ ທີ່ວ່າໄດ້ສົ່ງອອກໄປນັ້ນ. ແຕ່ວ່າສິນຄ້າຂອງລາວກໍມີຄືກັນທ່ານຜູ້ຊົມ. ກໍຄືຂ່າວລ່າສຸດທີ່ວ່າມີການໂພສອອກມາໂດຍເພຈເສດຖະກິດການຄ້າເນາະ ທີ່ວ່າ 6 ເດືອນຕົ້ນປີ 2025 ທາງລົດໄຟລາວຈີນໄດ້ຂົນສົ່ງສິນຄ້າ 3 ລ້ານໂຕນ, ເພີ່ມຂຶ້ນ 8.8 ເປີເຊັນ. ເຊິ່ງວ່າບໍລິສັດລົດໄຟລາວຈີນລາຍງານວ່າ ນັບຕັ້ງແຕ່ທາງລົດໄຟລາວຈີນເປີດດຳເນີນການເປັນຕົ້ນມາເນາະ, ກໍຄືວ່າການຂົນສົ່ງສິນຄ້າໄດ້ເຕີບໂຕຢ່າງແຂງແຮງ, ໂດຍສະເພາະກໍແມ່ນໃນປີ 2025 ຈົນມາຮອດວັນທີ 28 ມິຖຸນາ, ປະລິມານການຂົນສົ່ງສິນຄ້າຜ່ານທາງລົດໄຟລາວຈີນ ບັນລຸເຖິງ 3 ລ້ານໂຕນ, ເພີ່ມຂຶ້ນ 8.8 ເປີເຊັນ ເມື່ອທຽບໃສ່ກັບໄລຍະດຽວກັນຂອງປີທີ່ຜ່ານມາ. ເຊິ່ງວ່າກາຍເປັນຊ່ອງທາງການຂົນສົ່ງສິນຄ້າຫຼັກທີ່ມີປະສິດທິພາບໃນການສົ່ງອອກຂອງສິນຄ້າລາວ ແລະ ປະເທດອ້ອມຂ້າງ. ກໍຄືວ່າເນາະ ການຂົນສົ່ງສິນຄ້ານີ້ ບໍ່ວ່າຈະເປັນສິນຄ້າລາວທີ່ສົ່ງອອກໄປຈີນ ແລະ ສິນຄ້າໄທທີ່ວ່າສົ່ງຜ່ານທາງລົດໄຟລາວຈີນກໍມີຄືກັນ. ອັນນີ້ກໍຈະເປັນເຮັດໃຫ້ການຄ້າລະຫວ່າງປະເທດເພີ່ມຂຶ້ນແບບກ້າວກະໂດດວ່າຈັ່ງຊີ້ຊະ ຫຼັງຈາກມີເສັ້ນທາງລົດໄຟລາວຈີນ. ແຕ່ໃນອະນາຄົດ ຫາກວ່າມີເສັ້ນທາງລົດໄຟໄທຈີນມາເຊື່ອມລົດໄຟລາວຈີນນີ້ ການຄ້າລາວໄທ, ຈີນໄທ, ລາວຈີນເນາະ, ອັນນີ້ຈະເພີ່ມຂຶ້ນແບບກ້າວກະໂດດເລີຍທ່ານຜູ້ຊົມ. ເຊິ່ງວ່າສິນຄ້າຕົ້ນຕໍທີ່ວ່າລາວໄດ້ສົ່ງອອກໄປຈີນ ກໍຈະມີສິນຄ້າປະເພດໝາກໄມ້, ມັນຕົ້ນ, ຢາງພາລາ, ແຮ່ທາດ ແລະ ອື່ນໆ. ສິນຄ້າທີ່ມາຈາກປະເທດອ້ອມຂ້າງທີ່ສົ່ງອອກໄປ ສປ ຈີນ ແລະ ປະເທດອື່ນໆ ຜ່ານທາງລົດໄຟລາວຈີນ ຫຼັກໆແມ່ນໝາກໄມ້ໃນເຂດຮ້ອນ ແລະ ກໍປະເພດສິນຄ້າທີ່ວ່າມີການສົ່ງຜ່ານທາງລົດໄຟລາວຈີນ ໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ ຈາກເບື້ອງຕົ້ນພຽງ 10 ກວ່າຊະນິດ ມາເປັນ 3,000 ກວ່າຊະນິດໃນປັດຈຸບັນ. ເພື່ອການກະຕຸ້ນການສົ່ງອອກ, ການປະກອບສ່ວນເຂົ້າໃນການສ້າງສາພັດທະນາເສດຖະກິດລາວ, ພ້ອມຍົກລະດັບການຂົນສົ່ງສິນຄ້າຜ່ານທາງລົດໄຟລາວຈີນໃຫ້ມີປະສິດທິພາບສູງກວ່າເກົ່າໃນໄລຍະທີ່ຜ່ານມາ, ລົດໄຟລາວຈີນໄດ້ໃຫ້ບຸລິມະສິດໃນການຂົນສົ່ງສິນຄ້າຂອງລາວ, ເປັນຕົ້ນແມ່ນສິນຄ້າກະສິກຳ, ໂດຍຖືຫຼັກການໃຫ້ບຸລິມະສິດໃນການອະນຸມັດ ແລະ ໃຫ້ບຸລິມະສິດໃນການຂົນສົ່ງກ່ອນ. ບໍ່ວ່າຈະປະລິມານນ້ອຍ ຫຼື ຫຼາຍ, ທາງລົດໄຟລາວຈີນແມ່ນຈະສະໜັບສະໜູນເຕັມທີ່. ພ້ອມກັນນີ້ຍັງໄດ້ປັບປຸງຈັດຕັ້ງເພີ່ມຈຳນວນຖ້ຽວລົດໄຟ, ເພີ່ມຈຳນວນຕູ້ຄອນເທນເນີ, ປັບນ້ຳໜັກບັນຈຸຈາກ 2,500 ໂຕນຕໍ່ຂະບວນ ເປັນ 2,800 ໂຕນຕໍ່ຂະບວນ. ນອກຈາກນີ້, ພາກສ່ວນທີ່ກ່ຽວຂ້ອງຍັງໄດ້ລົງພື້ນທີ່ຕົວຈິງ ສຳຫຼວດຄວາມຕ້ອງການຂອງຜູ້ປະກອບການ ແລະ ຈັດກອງປະຊຸມສຳມະນາປຶກສາຫາລືກັບຜູ້ປະກອບການ, ສົມທົບກັບເຈົ້າໜ້າທີ່ດ່ານລາວຈີນ, ສ້າງກົນໄກປະສານງານເພື່ອຫຼຸດຂັ້ນຕອນ ແລະ ໄລຍະເວລາໃນການແຈ້ງພາສີ, ຮັບປະກັນໃຫ້ສິນຄ້າຂອງລາວ, ໂດຍສະເພາະກໍແມ່ນສິນຄ້າກະສິກຳ, ເກັບຮັກສາໄວ້ໄດ້ບໍ່ດົນ, ສາມາດສົ່ງອອກຜ່ານທາງລົດໄຟລາວຈີນໄດ້ຢ່າງທັນເວລາ. ນອກຈາກນີ້, ທາງລົດໄຟລາວຈີນຍັງໄດ້ຕັ້ງໜ້າປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງປະເທດຈີນ, ໄທ ແລະ ມາເລເຊຍ ເພື່ອຊຸກຍູ້ໃຫ້ມີການເປີດຂະບວນລົດໄຟຂົນສົ່ງສິນຄ້າຂ້າມແດນ ຈີນ-ລາວ-ໄທ-ມາເລເຊຍ, ແນໃສ່ໃຫ້ສິນຄ້າຈາກປະເທດໃນອາຊຽນສາມາດສົ່ງອອກດ້ວຍລະບົບຂົນສົ່ງຂ້າມແດນຜ່ານທາງລົດໄຟລາວ-ຈີນໄດ້ຢ່າງມີປະສິດທິພາບ, ສ້າງ ສປປ ລາວ ກໍຄືທາງລົດໄຟລາວ-ຈີນ ໃຫ້ກາຍເປັນເສັ້ນທາງເຊື່ອມໂຍງ ເຊື່ອມຈອດຢ່າງແທ້ຈິງ. ອັນນີ້ກໍຈະເປັນເປົ້າໝາຍທີ່ຈະມີການເຊື່ອມລະຫວ່າງລາວ ໄທ ຈີນ ມາເລເຊຍເນາະ. ນີ້ຖືວ່າຈະເປັນການຂົນສົ່ງຂ້າມປະເທດ ຂ້າມແດນຫັ້ນແຫຼະເນາະ, ເຮັດໃຫ້ການຄ້າລະຫວ່າງປະເທດເພີ່ມຂຶ້ນຢ່າງແນ່ນອນໃນອະນາຄົດ. ຢ່າງທີ່ເຮົາໄດ້ກ່າວໄປຂ້າງຕົ້ນ ສັນນິຖານວ່າໃນອະນາຄົດນີ້ນະ ສປປ ລາວ ອາດຈະກາຍເປັນສູນກາງໃນການຂົນສົ່ງສິນຄ້າ ແລະ ເປັນສູນກາງໂລຈິສຕິກເນາະ. ອັນນີ້ຖືວ່າເປັນຂ່າວດີຂອງ ສປປ ລາວ ແລະ ເປັນຈຸດສົນໃຈໃຫ້ກັບນັກລົງທຶນຕ່າງຊາດທີ່ຈະເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນເນາະ. ອັນນີ້ຖືວ່າເປັນເລື່ອງທີ່ດີຢ່າງຍິ່ງ. ແຕ່ແນວໃດກໍຕາມ, ຢ່າງທີ່ເຮົາໄດ້ກ່າວໄປຫຼາຍຄລິບ, ເຖິງແມ່ນວ່າລາວຈະມີໂອກາດທີ່ຈະກາຍເປັນສູນກາງຂົນສົ່ງ ຫຼືວ່າສູນກາງໂລຈິສຕິກ, ແຕ່ວ່າລາວກໍຍັງມີຄວາມສ່ຽງທີ່ຈະປະເຊີນກັບໜີ້ກ້ອນໃຫຍ່ທີ່ວ່າກຳລັງປະເຊີນຢູ່ໃນປັດຈຸບັນເນາະ, ຢ່າງເຊັ່ນໜີ້ຈີນ, ໜີ້ທີ່ວ່າກູ້ຢືມມາສ້າງທາງລົດໄຟເນາະ ແລະ ກໍຍັງໜີ້ຕ່າງໆ ລາວກຳລັງປະເຊີນຢູ່ໃນປັດຈຸບັນ ແລະ ໃນອະນາຄົດຈະເປັນແນວໃດ ເຮົາກໍຕິດຕາມໄປນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຫຼື ສຳລັບທ່ານຜູ້ຊົມຄົນໃດເນາະ ເບິ່ງຊ່ອງຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມກິນ